ໄປກ່ອນ ກຸຫຼາບປາກຊັນ. ຍັງບໍ່ໄດ້ໄປປາກຊັນ ກຸຫຼາບເລີຍ.ອາຫານກິນໄດ້ບໍ່ເອື້ອຍ? ໄດ້ ຖືກປາກ ຖືກປາກ ບໍ່ຖືກປາກກໍຫຍ້ຳບໍ່ໄດ້ແລ້ວເນາະ ຫຍ້ຳບໍ່ໄດ້ແລ້ວ. ອັນນັ້ນຊຸບຜັກແຊບໃດ໋ ລອງເບິ່ງ ຄືຍັງເຫັນຄືເກົ່າ. ອໍ ອີ່ປອກຕ້ອງກິນມັນໝົດ ຂອງກັນຈ່າຍແລ້ວ. ອໍ ແມ່ນໆ ບໍ່ໄດ້ສົ່ງຄືນເລີຍ ອາຫານເຫຼືອກໍບໍ່ໄດ້ສົ່ງຄືນ. ເອົາເບິ່ງແລ້ວ ເອົາໄປນີ້ ຂຶ້ນເນາະ ມາເລີຍ. ອັນນັ້ນທິດໜຶ່ງຊິ ອັນນັ້ນລົດກ່ອນບໍ່ ແລ້ວໄປຖ່າຍຮູບນຳເອື້ອຍໆບໍ່ໄດ້. ຂຶ້ນແມ່ນບໍ່? ຂຶ້ນກິໂລບໍ່? Theo gió đông, tình yêu giá băng vào nơi cuối trời giữa. Giờ đâu còn đến bao giờ, rồi ngày mai sẽ ra đi phương trời. Biết đâu trên đường bạc lẽo từ ly, biết đâu cuộc đời ngày mai đổi thay, mà tôi vẫn còn tim nhớ, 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 nhớ những phút giây ban đầu. Gió đông về, dừng chân trên bến xưa, đời trai gió sương về thăm phố Hương, tình bao nhớ thương và sao phố phường quán tình sau lạnh phố trên trường. ຮອດແລ້ວ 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 ສະຖານີລົດໄຟ. ນີ້ ຢ້ານມັນເຫ່ຍເສື້ອນະ. ເອີ ໃສ່ ເອົານ້ຳເດີ. ຮອດແລ້ວບໍ່? ຮອດແລ້ວບໍ່? ຮອດແລ້ວ ຮອດແລ້ວ. ຮອດແລ້ວບໍ່? ຮອດແລ້ວບໍ່? ຮອດແລ້ວເດີ. ຮອດສະຖານີລົດໄຟແລ້ວ ຊີ້ໆ ແນ່ແຫຼະ ທາງຫຼັງພຸ້ນ. ນີ້ຮອດແລ້ວ. ອັນນີ້ແມ່ນນະຄອນຫຼວງວຽງຈັນນະ. ວຽງຈັນນະ. ໃສ່ກະເປົາແດງເດ້. ຮອດແລ້ວ ຮອດແລ້ວ ດຽວສົ່ງໃຫ້ເພິ່ນເບິ່ງ. ເອີ ໃສ່ນັ້ນແຫຼະ. ຮອດແລ້ວ ຮອດລົດໄຟ. ຮອດລົດໄຟແລ້ວເນາະ ຮອດລົດໄຟແລ້ວເນາະ. ໃສລະສາມີນັ້ນ? ແມ່ນລະ. Lặng yên nghe con tim với yêu thương nồng say như chơi vơi. Nếu như đây là mơ, xin cho tôi dừng thêm phút giây này. Niềm vui khi bên nhau có bao nhiêu buồn lo tan đi mau. Những phút giây gần nhau sao qua nhanh, nghẹn ngào không nói nên lời. Hạnh phúc trong sáng, lời hát xin cảm ơn tình yêu và cho chúng ta gần nhau phút giây còn mãi. Lời hát xin cảm ơn tình yêu và cho chúng ta một đêm nhớ. Và tôi như đang bay, giấc mơ sao dịu êm tay trong tay, những yêu thương nồng say khi bên nhau, làm sao giữ phút giây này. Niềm vui khi bên nhau có bao nhiêu buồn lo tan đi mau, những phút giây gần nhau sao qua nhanh, nghẹn lòng không nói nên lời. Hạnh phúc trao dâng, lời hát xin cảm ơn tình yêu và cho chúng ta một đêm phút giây còn mãi. Hát lên lời hát xin cảm ơn tình yêu dành cho chúng ta một đêm nhớ mãi. Nếu hôm nay ta trao những phút đắm say, ta trao cho nhau giây phút khát khao hát cho tình yêu, và xin cảm ơn tình yêu. Nếu hôm nay như mơ, bao nhiêu yêu thương ta trao. ອັນນີ້ບັນຍາກາດລຽນແຖວ ຕໍ່ແຖວຂຶ້ນລົດໄຟ. ຕຽມໂຕເດີ ຂຶ້ນລົດໄຟແລ້ວ. ຕຽມໂຕ ຕຽມໂຕ. ພາບຕອນຂຶ້ນລົດໄຟ. ສະຖານີລົດໄຟ ສະຖານີລົດໄຟ. ໂອເຄ ໂອເຄ. 10 11 10 11 ລົງ ກໍຕ້ອງເບີ 9 ເນາະ ເບີ 9 ກັບເບີ 10 ເບີ 9 ກັບເບີ 10 ເລີຍ. ບ້ານເຮົາໃຊ້ເປືອກໄມ້ ໄມ້ຫຍ້າ ໃຊ້ຫີນຫີບ ຄຳຊື່ທຳຊາດ ຍຸກຕໍ່ມາໃຊ້ໄມ້ດູ່ໄມ້ຂ່າ ກ່ອນຊິຕັດໄດ້ກໍໃຊ້ເວລາ 200-300 ປີ ປັດຈຸບັນຊິຕັດເພິ່ນກໍບໍ່ໃຫ້ຕັດແລ້ວ ຕັດກໍບໍ່ ແຕ່ວ່າຫຼາຍຄົນເຂົ້າໃຈວ່າ ໄມ້ໄຜ່ເປັນໄມ້ທີ່ເນື້ອອ່ອນ ບໍ່ສາມາດໃຊ້ງານໄດ້ດົນທົນທານ ແຕ່ວ່າເຮົາບໍ່ເຂົ້າໃຈ ບໍ່ສຶກສາເຊີງເລິກມັນເຂົ້າໄປເນາະ. ເວລາເຮົາສາມາດເຂົ້າໃຈ ສຶກສາເຂົ້າໄປມັນເຊີງເລິກ ໄມ້ໄຜ່ມັນສາມາດເຮັດໄດ້ທຸກຢ່າງ. ໄມ້ໄຜ່ເປັນໄມ້ທີ່ປູກງ່າຍ ໃຫຍ່ໄວທີ່ສຸດ ສະເລ່ຍຊົ່ວໂມງມັນປົ່ງ 3.5 ຫາ 3.8 ມິລລີແມັດຕໍ່ 1 ຊົ່ວໂມງ. ດັ່ງນັ້ນ ໄມ້ທຸກຊິ້ນທຸກລຳຈະມາຢູ່ໃນໂຕະ ຂ້ອຍຕ້ອງເຂົ້າໄປປ່າໄປເລືອກມາ ບາງອັນກໍເກີດຈາກທຳມະຊາດ ບາງອັນກໍເກີດຈາກຕາມແຄມຮົ້ວແຄມສວນທີ່ພໍ່ແມ່ປະຊາຊົນປູກໄວ້. ຫຼັງຈາກທີ່ໄປຊອກມາຫາໄດ້ ຂ້ອຍກໍມາແປຮູບ ເຮັດທຸກສິ່ງທຸກຢ່າງດ້ວຍຕົວເອງຢູ່ນີ້. ຫຼັງຈາກທີ່ແປຮູບແລ້ວ ຂ້ອຍກໍພາໄປບ່ວງຄວາມສະອາດ ບໍ່ແມ່ນໃຊ້ແລ້ວໃຊ້ແລ້ວ ບໍ່ແມ່ນເຮັດແກ່ໄດ້ແກ່ເອົາ ເຮົາກໍເປັນຫ່ວງສຸຂະພາບຂອງແຕ່ລະຄົນ. ດັ່ງນັ້ນ ເຮົາຕ້ອງເກັບໃສ່ໝໍ້ຕົ້ມປະມານ 10 ຫາ 12 ຊົ່ວໂມງ. ເພິ່ນຈະຖາມວ່າເປັນຫຍັງຄືຕົ້ມດົນແທ້ ເພາະໄມ້ແຕ່ລະຊະນິດມັນຈະມີເມືອກຢາງ ລົດຊາດ ແລະ ກິ່ນຫອມຂອງມັນ. ຄືຕະກູນໄມ້ປ້ອງເນາະ ເອີ້ນວ່າຕະກູນໄມ້ໄຜ່ເນາະ ມີປະມານ 10,000 ກວ່າສາຍພັນໃນໂລກ. ແຕ່ວ່າເຖິງຢ່າງໃດກໍຊ່າງ ປະເທດລາວເຖິງຈະເປັນປະເທດນ້ອຍ ຕິດອັນດັບສອງຮອງຈາກຈີນ ມີປະມານ 300 ກວ່າສາຍພັນ ຖ້າສົມທຽບຕໍ່ພື້ນທີ່. ດັ່ງນັ້ນ 300 ສາຍພັນມັນຈະມີລົດຊາດທີ່ແຕກຕ່າງກັນ ຄືຈະມີໜໍ່ຂົມ ໜໍ່ຫວານ ໜໍ່ຫຍັງກໍແລ້ວແຕ່ເນາະ. ດັ່ງນັ້ນ ຂ້ອຍຕັດມາໃໝ່ໆ ຂ້ອຍຕ້ອງມາຕົ້ມຈືດໆ ຕົວຢ່າງແກງໜໍ່ໄມ້ ຖ້າຕົ້ມບໍ່ຈືດ ລົດຊາດອອກມາເປັນແບບໃດເນາະ. ຂ້ອຍຈຶ່ງມາຕົ້ມໃຫ້ຈືດໆ ແລ້ວກໍເອົາມາໃຊ້ ທຸກຄັ້ງທີ່ໃຊ້ແລ້ວກໍໄປລ້າງໃຫ້ເສັ້ນ. ໂອເຄເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ. ເອົາມາປາເຈົ້າ ເຈົ້າປາຈຸກ ແຊບຫຼາຍ ແຊບຫຼາຍ ແຊບຫຼາຍເດີ. ຂະໜົມຫຍັງເອີ້ນນະ? ຂະໜົມມັນຕົ້ນ ຂະໜົມມັນຕົ້ນ. ລຽນມາ ເກັ່ງເອົາຕິດໃຈ ຂະໜົມມັນຕົ້ນ. ເອີຍ ອັນນີ້ເຂົາເອີ້ນມັນຕົ້ນ ມັນຕົ້ນ ຂະໜົມແນບ ແລ້ວກໍຫົວງອກ ເຂົາເອີ້ນຫັ້ນນະ. ຖົ່ວງອກຫວາ? ຫົວງອກ ຫົວງອກ. ອັນນີ້ເດ້ ຫົວງູບໍ່ມີບໍ່? ອັນນີ້ມັນຕົ້ນ ອັນນີ້ຫົວງອກ. ຈັບຂຶ້ນ ຕິບເຂົ້າ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ໂອເຄ. ລືມ ເອົາໃໝ່ ເອົາໃໝ່ ໜຶ່ງ ສອງ ສາມ ໂອເຄ. ຂອບໃຈ. ບັນຍາກາດ. ບັນຍາກາດມານັ່ງຖ້າໃສ່ບາດ ໄດ້ບຸນຫຼາຍໆ ໂມທະນາບຸນນຳເດີ. ເຖິງຈະໄປມາເມື່ອຍກໍຍັງບໍ່ທໍ້ເນາະ. ມື້ອື່ນ ມື້ອື່ນ ໂອ້ຍ ຍັງຕື່ນໄດ້ເສີຍ ຍັງຕື່ນໄດ້ເສີຍ ມາຖ້າໃສ່ບາດ. ໂອເຄ ເບິ່ງໜ້າທຸກຄົນນີ້ອີ່ມເອີບບຸນນະ. ໂອເຄ ຢາຍ. ບໍ່ເບິ່ງຮູບອອກກໍໄດ້ເດີ. ແຕ່ໄປນີ້ນະ ຄົນນັ້ນເຂົາກໍຖ່າຍອີກເລື້ອຍໆ ມາເລີຍ ຄ່ອຍແນມ. ໄອ້ງອກແມ່ມົວໝົດແລ້ວຕອນນີ້. ມາທາງນີ້ແນ່ ມາທາງນີ້ແນ່ ຫຍັບມາອີກ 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 ຫຍັບໃຫ້ມັນເຕັມຢູ່ນີ້. ຜູ້ສາວຫຍັບ ຫຍັບມານີ້ ຫຍັບ ຫຍັບມາທາງນີ້ ມາທາງນີ້ ມາທາງນີ້ຄົນໜຶ່ງ ມາທາງນີ້ຄົນໜຶ່ງ. ກ້ອງນະ ຊິຖ່າຍໃຫ້ ດຽວຖ່າຍໃຫ້. ທາງປ້າເຂົ້າໄປ ທາງປ້າ ເຂົ້າໄປເລີຍ. ບໍ່ຢາກໃຫ້ຖອຍ ຖອຍມາທາງນີ້ໜ້ອຍໜຶ່ງ ນີ້ມັນເຫຼືອສອງ ຖອຍມາອີກໜ້ອຍໜຶ່ງ ອ້າຍຍິງອອກ. ງາມແລ້ວ ງາມແລ້ວ. ໜຶ່ງ ສອງ ສາມ ໜຶ່ງ ສອງ ສາມ ເຢ້. ເລີບ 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 ໜຶ່ງ ສອງ ສາມ. ຕາດອີ່ຫຍັງວະ? ບໍ່ແມ່ນ ບໍ່ແມ່ນ ຕາດອີ່ຫຍັງ? ອີ່ຫຍັງແກ້ວ ໆ? ແກ້ວມຸງຄຸນ. ໂດຍ ແກ້ວມຸງຄຸນນະ. ຮະ? ອີ່ຫຍັງອະ? ບໍ່ເດີ. ກິນແລ້ວຟຣີອີ່ຫຼີ ກິນແລ້ວຟຣີອີ່ຫຼີ. ບໍ່ ບໍ່ ມີແຕ່ນ້ຳຟຣີ ມີແຕ່ນ້ຳ. ເດ້ ຢາກກິນເບຍຫຼວງພະບາງຟຣີເດ້ ຢູ່ນີ້ 110. ໂດຍ ຕົວຈິງ. ເບິ່ງຕາມຕົວຈິງ. ໝົດກາຍເຫາະ? ສະກອດ ສະກອດ ນັ້ນແຫຼະ. ຮະ ອັນນີ້ເຮົາຊິເອົາແກັສມາໃສ່ ດຽວຕິດສະກອດກ່ອນ. ກະນັ້ນເຈີສະກອດຕິດ. ໂອ້ ເຂົາເຄີຍລາມແຕ່ເຈີ ເຈີດ້ວຍ. ບໍ່ ຄົນທາງວ່າຄືມັນຈົບແທ້. ອັນນີ້ບໍ່ໄດ້ແມ່ນໄປທ່ຽວຕິນີ້ ວ່າໄປຊື້ເຄື່ອງບໍ່? ອັນນີ້ຝາກເຄື່ອງເມືອ ອັນນີ້ຝາກເຄື່ອງເມືອນີ້. ໂອ້ ໂຕ ນີ້ຫາກະຢູ່ຫຼວງພະບາງເດ້ນີ້ເນາະ. 2 ວັນ ຫາກະຢູ່ຫຼວງພະບາງ. ຈຶ່ງບໍ່ຖອຍ. ບໍ່ ບໍ່ ມັນລຸຍວ່າຊັ້ນນະ. ມີແຕ່ອູນຳເມື່ອຍ ສາວເມື່ອຍ ບໍ່ໄດ້ໃດໆ ບໍ່ທຳມະດາ. ນຳເມື່ອຍ ສາວເມື່ອຍໄດ້ເນາະ. ບໍ່ມີນຳເມື່ອຍ ມີແຕ່ສາວເມື່ອຍ. ສາວເມື່ອຍກັນໃບເມື່ອຍ. ເອີຍ ຮຽນກໍຂຶ້ນເລີຍເດ້. ຢືນນີ້ຄົນນ້ອຍເນາະ ແມ່ນແຫຼະ ຢືນຢູ່ນີ້ບໍ່ ແມ່ນ ຮ້ອນ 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 ອັນນີ້ມັນຮ້ອນແລ້ວນີ້. ບໍ່ ທຳອິດຄືວ່າຮ້ອນໆ ໄປຮຽນ ບັດນີ້ຄືບໍ່ຮ້ອນປານໃດ. ອາລົງທຳອິດຄືວ່າ ດຽວໄລຟ໌ສົດນະ. ເອົາມົນໆ ແມ່ ເອົາມົນໆ ແມ່ ມົນໆ ແນ່ ມົນໆ ແນ່ ມົນໆ ແມ່ ຢູ່ນີ້ນະ ແຈ້ງນີ້ນະ ມົນໆ ແນ່. ໜຶ່ງ ສອງ ສາມ. ເຂົ້າຕົ້ມກໍໄດ້ກິນ ຂໍໄຂ່ດາວ. ວຊອຍ ແຊບບໍ່? ເຂົ້າຊອຍ ເຄັມ ປູນີ້ອຸດົມສົມບູນ ມັນດີແລ້ວໄງ ຮະ? ອັນນີ້ເອົາຕົງ ກິນແລ້ວລູກ ກິນໃຫ້ອີ່ມເດີນາເດີ ແນມກ້ອງ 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 ເຂົ້າປຽກປາ ເຂົ້າປຽກປາ ຄົບໝົດເນາະ ມີເຝີ ມີເຂົ້າປຽກ ມີເຂົ້າ ແລ້ວແຕ່ເລືອກກິນຫຍັງ. ສະບາຍດີຕອນເຊົ້າ ໄຄແນ່ແຫຼະບໍ່? ແຕ່ບໍ່ໄດ້ກິນປາຖ້ວຍໜຶ່ງ. ໂອ້ ໂດຍ ກິນແບບອອກເຄື່ອງ ກິນແບບ ເອົາມື້ນີ້ໃໝ່. ແຊບບໍ່ ອາຫານເຊົ້າຢູ່ນີ້? ແຊບ ແຊບ ແຊບຍ້ອນອາຫານບໍ່ ຫຼືແຊບເຫັນໜ້າຜົວ? ສອງແນວ ສອງແນວ ແຊບສອງຢ່າງເນາະ. ບັນຍາກາດກໍໃຫ້ເນາະ ທຳມະຊາດ ທຳມະຊາດງາມຫຼາຍ ທຳມະຊາດງາມຫຼາຍ. ໃຜບໍ່ມາ ຖ້ຽວໜ້າມານຳຈີເນຍນີ້ເດີ. ໃຜຍັງບໍ່ໄດ້ມາເນາະ ໃຜຍັງບໍ່ມາ. ສະບາຍດີ ສະບາຍດີຕອນເຊົ້າ ອາຫານເຊົ້າ ໄດ້ແຟນຕອນແລງ. ຢູ່ນີ້ສ່ວນຫຼາຍຕ່າງປະເທດເຂົາມາ ເຂົານອນຢ່າງໜ້ອຍສອງຄືນສາມຄືນ ແບບບ່ອນພັກຜ່ອນ ແມ່ນ ຄືເຮົາໄປຫຼາຍບ່ອນ ແຕ່ວ່າລາວບໍ່ຕ່າງປະເທດ ລາວກໍຊິມາເທື່ອສອງ. ແມ່ນ ມາພັກຜ່ອນຢູ່ນີ້ ນັ້ນແຫຼະ. ເມື່ອນີ້ໄປນີ້ຂ້ອຍຊິຂັບລົດຮອດວຽງ ແລ້ວມານອນ. ນັ້ນ ມານອນຈັກທິດໜຶ່ງ ວ່າ ເອົາມາ ຄາຍຄຽດເລີຍແຫຼະນີ້. ສະດວກ ສະດວກ ຂີ່ລົດໄຟມາເມືອງໄຊ. ແມ່ນ ເມືອງໄຊແລ້ວຂີ່ລົດຕໍ່ມານີ້ ແລ້ວມັນຈະສະດວກກວ່າຂີ່ເຮືອ. ແມ່ນ ແມ່ນ ອັນນີ້ເຮົາຢາກໃຫ້ຮູ້ບັນຍາກາດນະ ວ່າລ່ອງເຮືອເປັນຈັ່ງໃດ. ເພາະວ່າເລື່ອງຄວາມສະດວກນະ ເຮົາຊິມາທ່ຽວສະເພາະຈຸດ. ແມ່ນ ແມ່ນ ສະເພາະຈຸດ ແມ່ນ ນີ້ຊິໄດ້ມາອີກ ຕິດໃຈແລ້ວ ຫາກມາທ່ຽວມາກ່ອນໂຄວິດໄດ໋ ເຂົາເປີດປະເທດໄດ໋ ມັນຈຶ່ງໄດ້ລາຄາຖືກ ຄັນປະເທດເປີດເລີຍ. ຫ້ອງ ຄືຫ້ອງເຮົາຢູ່ 250 ຫຼຽນ. ແມ່ນ. ສ່ຽວພີນະໄດ໋ ເຮັດບໍ່ເປັນ ຕອນບໍ່ໂຄວິດ. ສ່ຽວພີນນັ້ນແຫຼະ ຕອນບໍ່ໂຄວິດ 250. ທຳມະຊາດ. ທຳມະຊາດ ອັນນີ້ແມ່ນແມ່ນ້ຳຂອງ. ທຸກຄົນເວົ້າເປັນສຽງດຽວກັນວ່າງາມຫຼາຍ. ຕອນນີ້ກໍຄະນະກຳລັງເດີນທາງໄປຫຼວງພະບາງໂດຍການລ່ອງເຮືອ ໂດຍການລ່ອງເຮືອເດີ. ສຸດຍອດ ສຸດຍອດ ສຸດຍອດ. ປາກແບງ ປາກແບງ ເຊີນປົດເກີບເດີ. ປົດເກີບ ປົດເກີບ. ປາໃສ ປາໃນ ເດ້ ນີ້ມີໝ່ອງປາ. ນັກທ່ອງທ່ຽວມາແຕ່ໃສເນາະ? ສະຫວັນນະເຂດ ສະຫວັນນະເຂດ. ບາຍບາຍປາກແບງເດີ. ຊິກັບຫຼວງພະບາງເລີຍເດີ. ສະຫວັນນະເຂດມາຮອດປາກແບງເລີຍເນາະ. ຕອນນີ້ກຳລັງລ່ອງເຮືອເມືອຫຼວງພະບາງ ປາກແບງ. ຢ້ານຕົກ ປາກແບງ ເມືອງປາກແບງ. ແບ່ງເປັນສອງ ຄົນມາທ່ຽວກັບປາກແບະ. ຄົບແລ້ວ ຄົບແລ້ວ. ສອງ ສີ່ ຫ້າ. ປານອກກໍໄດ້ຕິ ປານອກກໍໄດ້ຕິ. ໄດ້ ໄດ້. ຢ້ານມັນປິວລົງບໍ່? ຢ້ານມັນປິວຫວາ? ເຫ່ຍໄປ ມັນເຫ່ຍໄປ ມັນເຫ່ຍເລີຍ. ບັງ ບັງລຸ່ມນີ້ກໍໄດ້ ຢ້ານມັນບັງ ມັນຊິໄຫຼ ມັນເຫ່ຍລົງນະ. ເຈ້ບັງ. ຄົບບໍ່ ຄົບບໍ່ 41 ຄົນ. ຮະ ແມ່ນ 41. ເຊີນນັ່ງເດີ ເຊີນນັ່ງ. ບັນຍາກາດຢູ່ໃນເຮືອ. ສາຍແຂງຍັງນອນ ຖາມແລ້ວເອົາບໍ່ ວ່າຈັກໜ້ອຍກ່ອນ. ລ່ອງເຮືອລົງຫຼວງພະບາງເດີ ຕອນນີ້ກຳລັງນັ່ງເທິງເຮືອ. ເອື້ອຍຫວຽນເປັນແນວໃດ? ຄັ້ງທຳອິດແມ່ນບໍ່? ສະບາຍດີ. ຄັ້ງທຳອິດ ຄັ້ງທຳອິດ ເອົາຕໍ່ອີກ. ຄັ້ງທຳອິດທີ່ໄດ້ລ່ອງເຮືອ. ແມ່ນ. ຈາກປາກແບງລົງຫຼວງພະບາງ. ອັນນີ້ແມ່ນ້ຳຂອງນະເອື້ອຍ ແຕ່ຢູ່ນີ້ມັນຈະແຄບ. ເດ້ ປາກແບງຫັ້ນເດ້. ບໍ່ ຟັງເບິ່ງ. ບໍ່ ປ້າຍຫັ້ນເດ້. ແມ່ນ ຣີສອດ ເມກອງເອເລຟານຟາມ. ເຂົາມາກ່ຽວ ບໍ່ ເຂົາກ່ຽວ ເຂົາລ້ຽວຄືນ ເຂົາລ້ຽວກັບ. ລອງລົງ ເປັນແນວໃດເອື້ອຍ ລ່ອງເຮືອ? ເຄີຍລ່ອງເຮືອນ້ຳຂອງບໍ່? ເຄີຍຢູ່ ແຕ່ເຮືອບໍ່ໄດ້ງາມຄືແນວນີ້. ນັ້ນ ອັນນີ້ເຮືອນີ້ສະອາດເດີ ຫ້ອງນ້ຳຫຍັງກໍສະອາດ. ອັນນີ້ຊົມນະ ເຊີເວເລີຍ ຫ້ອງນ້ຳສະອາດເດີ. ລ່ອງເຮືອລົງຫຼວງພະບາງເດີ ມື້ນີ້ ທຣິບເຮົານີ້ໄປຄົບເລີຍເນາະ ໄປລົດໄຟ ລົດຕູ້ ລົດໃຫຍ່ ລົດເມ ບາດນີ້ມາເຮືອເນາະ ຄົບໝົດ ໃຫ້ສຳຜັດທຸກຮູບແບບເລີຍ. ນ້ຳລົງ. ຮະ? ນ້ຳລົງ. ແມ່ນ. ເປັນແນວໃດ? ແກ້ງ ເດີແກ້ງ ແກ້ງເດ້ ແກ້ງໄວລຸ້ນ ແກ້ງໄວລຸ້ນ ໄວລຸ້ນເຫຼືອໜ້ອຍ. ລົງແຕ່ເຊົ້າໆແລ້ວ. ງາມເລືອກໄດ້. ໄດ້ອ້າຍເອື້ອຍ ໂກເດັນແລນທີໜຶ່ງ ໂກເດັນແລນທີໜຶ່ງເພິ່ນວ່າ ໃຫ້ຄົບທຸກລົດຊາດເນາະ. ສຸດຍອດ ສຸດຍອດ. ທຳມະຊາດງາມ ສອງຟາກທາງ. ແຖວນີ້ເຂົາເຈົ້າມີຮ່ອນຄຳໄດ໋ ຊາວບ້ານນີ້ແບບໄຫຼລ່ອງໄປໄຫຼຊິເຫັນເຂົາເຈົ້າ ຊາວບ້ານມາລ່ອງ. ແມ່ນ ລົງມາຮ່ອນນຳເຂົາເນາະ ລົງມາຮ່ອນນຳເຂົາ. ຂະນະນີ້ ເປັນແນວໃດ? ຂະນະເຮົາກຳລັງລ່ອງເຮືອເດີ. ບາຍບາຍ ບາຍບາຍປາກແບງເນາະ. ບາຍບາຍ ບາຍບາຍປາກແບງ ແລນ ປາກແບງ. ເປັນຈັ່ງໃດຄວາມຮູ້ສຶກລ່ອງເຮືອຄັ້ງທຳອິດ? ໂອ້ ຕ້ອງວ່າໂອເຄຫຼາຍ ໂອເຄຫຼາຍ ໄດ້ເຫັນທິວທັດທຳມະຊາດດີຫຼາຍ. ກ່ອນອື່ນແມ່ນບໍລິສັດ ຂອບໃຈບໍລິສັດໂກເດັນແລນ. ເທື່ອໜ້າຈັດແລ້ວໄປອີກບໍ່? ໄປ ໄປ ໄປແນ່ນອນ ໄປແນ່ນອນ. ຮະ? ຖ່າຍກ່ອນເຮົາຊິ ເອົາ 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 ເອົາ. ອັນໃດເຮົານອນຢູ່ນັ້ນເດີ ມື້ຄືນນີ້ເຫັນບໍ່ຫາ ຣີສອດເຮົານອນນະ. ບາຍບາຍ ຣີສອດເລີດແລນປາກແບງ. ເດືອນໜ້າໝູ່ມາ ເດືອນ 4 ໝູ່ມານີ້ແຫຼະ ຊິພາໄປນີ້ເດີ ປາກແບງ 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 ງາມຫຼາຍ. ເປັນຈັ່ງໃດອ້າຍ ອ້າຍອາທິດ? ການທ່ອງທ່ຽວຖືວ່າ ຄົບເນາະ ຄົບລົດຊາດເນາະ. ເຖິງວ່າມັນຊິເມື່ອຍ ມັນກະສຸດທ້າຍມັນກະຄຸ້ມຄ່າດີ. ຄຸ້ມຄ່າ ວ້າວເດີ ກຸ້ມໃຈ. ບໍ່ ກຸ້ມໃຈ ບໍ່ກຸ້ມແລ້ວ ຄຸ້ມຄ່າແລ້ວນີ້. ແຕ່ວ່າການທ່ອງທ່ຽວມັນກໍຕ້ອງໄດ້ໄປໜ້ອຍໜຶ່ງ. ແມ່ນ ຖ້າບໍ່ເມື່ອຍກໍສ່ຳຢູ່ເຮືອນເນາະ. ມັນເວົ້າເລື່ອງການທ່ອງທ່ຽວ ມັນກໍເລື່ອງການຜະຈົນໄພແດ່ ເຮັດໃຫ້ຄວາມຮູ້ສຶກຂອງເຮົາມັນກໍມ່ວນຊື່ນໄປອີກແບບໜຶ່ງ. ໂດຍ. ເຮົາຢູ່ບ້ານເຮົານີ້ກໍເມືອ ຖືວ່າທ່າແຮງຂອງການທ່ອງທ່ຽວລາວເຮົາຖືວ່າໂອເຄຢູ່ເນາະ. ແມ່ນ ຖ້າວ່າການທ່ອງທ່ຽວລາວນີ້ກ່ຽວກັບການເດີນທາງ ເສັ້ນທາງຄົມມະນາຄົມໃຫ້ດີແລ້ວ ກໍຖືວ່າການລາວທ່ຽວລາວກໍຖືວ່າຊິບໍ່ມີບັນຫາ ເນາະ. ກໍຂອບໃຈຫຼາຍໆ ຄົນ ກໍຢາກໄປທ່ຽວຄືກັນ ແຕ່ບັນຫາເລື່ອງເສັ້ນທາງຄົມມະນາຄົມມັນສະດວກ ໄປກໍໄປ. ຍົກຕົວຢ່າງຄືລົດໄຟ ມັນມີລົດໄຟເນາະ ກໍເຮັດໃຫ້ເສດຖະກິດຂອງເຮົາມັນກໍດີຂຶ້ນຫຼາຍໃນທາງດ້ານການທ່ອງທ່ຽວ ໄປມາສະດວກເດ້. ໂດຍ ນີ້ແມ່ນອັນຄຳເຫັນຂອງທ່ານ ອາທິດ ລາຕີເນາະ ຮອງປະທານສະພາອຸດສາຫະກຳການຄ້າແຂວງສະຫວັນນະເຂດ ເພິ່ນກະໃຫ້ຄິດວ່າການທ່ອງທ່ຽວຂອງລາວເຮົານີ້ມີທ່າແຮງຫຼາຍ ແຕ່ໃນເລື່ອງອຳນວຍຄວາມສະດວກທາງດ້ານເສັ້ນທາງເນາະ ຄວນມີການປັບປຸງໃຫ້ດີຂຶ້ນກວ່ານີ້ ຈະເປັນທ່າແຮງໜຶ່ງທີ່ດຶງດູດທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ມາທ່ອງທ່ຽວລາວໃຫ້ຫຼາຍຂຶ້ນ. ຂໍຂອບໃຈອ້າຍ. ໂດຍ ເທື່ອໜ້າບໍລິສັດໂກລເດັນແລນຈັດອີກ ໄປອີກບໍ່? ແລນຈັດໄປ ນາ ສຸດຍອດ ຄອນເຟີມເນາະ. ຂອບໃຈຫຼາຍໆ. ທ່ານອາທິດເພິ່ນຄອນເຟີມໃຫ້ແລ້ວເດີ ບໍລິສັດທ່ອງທ່ຽວໂກລເດັນແລນນີ້ແມ່ນບໍລິການດີເນາະ ບໍລິການດີເປັນເລີດ. ໂປຣແກຣມທ່ອງທ່ຽວກໍຫຼາກຫຼາຍ ມີທັງເດີນລົດ ມີທັງລົດໄຟ ລົດເມ ລົດຕູ້ ແລະກະເຮືອເນາະ. ຄົບ ຄົບລົດຊາດ. ມ່ວນຫຼາຍ ມ່ວນຫຼາຍ. ມື້ໜ້າຕາມລຳດັບ ມື້ໜ້າມີອີກ ໄປອີກເດີ ໄປອີກເນາະ. ບໍ່ໄດ້ຖອຍແມ່ນບໍ່? ເມືອຟິດຮ່າງກາຍຕື່ມນະ ລຸຍກວ່ານີ້ບໍ່? ລຸຍກວ່ານີ້ແຫຼະ ເບິ່ງເກີດກ່ອນ. ຂອບໃຈ ຂອບໃຈທ່ອງທ່ຽວເຈລຽນເດີ ເຮັດໃຫ້ເຮົາມີຄວາມສຸກຂຶ້ນ ເຮັດໃຫ້ໜຸ່ມຂຶ້ນແມ່ນບໍ່? ຫຼາຍ ຫຼາຍ ອັນໃດກໍຂຶ້ນໝົດ ອັນໃດກໍຂຶ້ນໝົດ ນ້ຳໜັກກໍຍັງຂຶ້ນ ນ້ຳໜັກກໍຂຶ້ນ. ດີໃຈຫຼາຍ ດີໃຈຫຼາຍ. ມາເດີທຸກຄົນເດີ ວັນທີ 8 ເດືອນ 3 ຈອງທົວກັນໄດ້ເດີ ວັນທີ 8 ເດືອນ 3 ແມ່ນ ຈອງມາເດີ ລາວຄວາມ ບໍ່ມີຄວາມທຸກ ມາທົວເຈລຽນ ມີແຕ່ສະໜຸກ ມີແຕ່ສະໜຸກຢ່າງດຽວ ແລ້ວກະມີໝູ່ຫຼາຍຂຶ້ນ ມີມິດຕະພາບທີ່ດີງາມຫຼາຍຂຶ້ນ ໄດ້ຮູ້ຫຼາຍຂຶ້ນ. ອາຍຸນີ້ຫຼຸດລົງ ອາຍຸເຮືອນແມ່ນວ່າ 40 ເອົາມາແຕ່ 10 ປາຍ ມັນຍັງເປັນໄວລຸ້ນຢູ່. ປີນເຂົາປີນພູ ປີນຫຍັງ ປີນລຽບຮ້ອຍເດີ ຄົບໝົດເລີຍເນາະ. ບໍ່ໄດ້ຂີ່ແຕ່ສະລິງເດີ. ອັນນີ້ສະແດງວ່າກວ່າໄວລຸ້ນນີ້ເນາະ ໄວລຸ້ນຍັງ ປີນເຂົາແລ້ວ ແລ້ວລຽບຮ້ອຍ ຝົນຕົກກໍໄດ້ແຄ່ ມາສຳພາດທາງນີ້ເນາະ. ສະບາຍດີ ສະບາຍດີ. ອັນນີ້ແມ່ນເມຍທ່ານກົງສຸນຫວຽດນາມປະຈຳແຂວງສະຫວັນນະເຂດ. ຂໍອັນຄວາມຮູ້ສຶກແດ່ເນາະ ມາໃນທຣິບນີ້ເປັນແນວໃດ? Chuyến đi rất là thú vị, rất là thích, khám phá được nhiều cảnh đẹp của đất nước Lào. Và đây cũng là chuyến đi rất là nhớ, để nhớ của tôi về đất nước Lào. Và đặc biệt là những người bạn ở vùng đồng bằng Savannakhet rất là thân thiện, rất là vui vẻ, làm cho tôi có những ngày thật là hạnh phúc. ອັນນີ້ແມ່ນອັນຄຳຄິດຄຳເຫັນຂອງອັນເມຍທ່ານກົງສຸນຫວຽດນາມປະຈຳແຂວງສະຫວັນນະເຂດເນາະ. ເພິ່ນກໍໃຫ້ຄວາມຮູ້ສຶກວ່າ ໂອ້ ໄປໃນທຣິບນີ້ແມ່ນທຳມະຊາດນີ້ກໍງາມຫຼາຍ ທຸກບ່ອນນີ້ໄປແມ່ນມີຄວາມງາມເນາະ ທາງດ້ານທຳມະຊາດ ແລ້ວກໍທິວທັດ ແລ້ວກໍເພື່ອນຮ່ວມເດີນທາງມາຈາກສະຫວັນນະເຂດນີ້ ທຸກຄົນນີ້ແມ່ນອີ່ຫຍັງ ມີອັດທະຍາໄສດີເນາະ ແລ້ວກໍມີຄວາມສາມັກຄີກັນ ມ່ວນຊື່ນ. ລະຫວ່າງການເດີນທາງ 7 ມື້ 6 ຄືນນີ້ແມ່ນມີຄວາມສຸກຫຼາຍ ເປັນຄວາມຊົງຈຳທີ່ດີ ເພິ່ນຈະເກັບຄວາມຊົງຈຳທີ່ດີນີ້ໄວ້ຕະຫຼອດວ່າ. ຂໍຂອບໃຈ. ອັນນີ້ກໍແມ່ນທ່ານໝໍສຳລານເນາະ ເປັນແນວໃດຄວາມຮູ້ສຶກ? ສະບາຍດີເບິດທຸກຄົນ. ຄວາມຮູ້ສຶກເຮົາເນາະ ໂອ້ຍ ຕື່ນຕັນໃຈທີ່ວ່າມີໂອກາດໄດ້ໄປທ່ຽວກັບໂກລເດັນແລນ ເພາະວ່າຂ້າພະເຈົ້າເນາະ ແຕ່ນ້ອຍຮອດໃຫຍ່ມີແຕ່ໄປຮຽນເນາະ ໄປຮຽນມາແລ້ວກໍເອົາຜົວ ເອົາຜົວມາກໍລ້ຽງລູກຈົນໃຫຍ່ ຈົນບໍ່ມີໂອກາດໄດ້ໄປທ່ຽວຢູ່ໃສ ຈົນຮອດມື້ນີ້ເນາະ ອາຍຸ 62 ປີແລ້ວ ພູມໃຈທີ່ໄດ້ໄປທ່ຽວກັບໂກລເດັນແລນ ແລ້ວກໍໄດ້ໄປທ່ຽວກັບໝູ່ຄູ່ທີ່ຮັກແພງທີ່ສຸດຂອງແຂວງສະຫວັນນະເຂດ. ສຸດຍອດ ສຸດຍອດ. ອັນນີ້ຄວາມຮູ້ສຶກເພິ່ນ ແປວ່າ 62 ແລ້ວປະໄວ້ຢູ່ເຮືອນ 40 ເນາະ ເອົາມາແຕ່ 22 ຮູ້ສຶກວ່າມີຄວາມສຸກຂຶ້ນແມ່ນບໍ່? ຊຸມໜ້າຕ້ອງພາ ຄອບຄົວ ຄອບຄົວມານຳເດີ ມີຄວາມສຸກຈະຄູນເທົ່າສອງ. ເອົາ ທ່ານໝໍໄຊຍັນ ອັນນີ້ແມ່ນເຈ້ສຳລານນະ ເຈົ້າຂອງຮ້ານລາຍໄໝ ຂໍຄວາມຮູ້ສຶກແດ່ເນາະວ່າເປັນແນວໃດ? ຄວາມຮູ້ສຶກມ່ວນຫຼາຍເດີ ມ່ວນຫຼາຍ ທິບໂກລເດັນແລນຈັດມານີ້ສຸດຍອດ ສຸດຍອດເນາະ ອາຫານການກິນ ໝ່ອງທ່ຽວ ການດູແລລູກທົວນີ້ດີຫຼາຍ ພູມໃຈ ຖືວ່າເພີເຟັກເນາະ ພູມໃຈ ແລ້ວເອື້ອຍນ້ອງໃນທິບກໍອັດທະຍາໄສດີທຸກຄົນ ມ່ວນຊື່ນທຸກຄົນ ມ່ວນຊື່ນທຸກຄົນເນາະ ແມ່ນ ຕອນນີ້ເຮົາຮູ້ສຶກວ່າເຮົາ 18 ປີໄດ້ໄປທ່ຽວ ໄຕ່ເຂົາ ໄຕ່ເຂົານີ້ທຸກມື້ເລີຍ ແປວ່າຜ່ານມາໝົດແຫຼະເນາະ ທັງປີນເຂົາ ໄຕ່ພູ ຫຍັງຮຽບຮ້ອຍໝົດແມ່ນບໍ່? ຍ່າງປ່າຫຍັງຄົບໝົດ ໄດ້ມ່ວນແລ້ວ ຍັງໄດ້ສຸຂະພາບອີກ ຖືວ່າ ຖ້າໃຜຍັງບໍ່ຄິດຊິມາ ລະໃຫ້ຟ້າວມາເດີ ໂກລເດັນແລນເພິ່ນຈະຈັດທິບຕໍ່ໄປ ຂອບໃຈຫຼາຍໆ ນີ້ແມ່ນຄວາມຄິດຄວາມເຫັນຂອງອັນລູກທົວຄົນໜຶ່ງໃນອັນລູກທົວເນາະ ຂອບໃຈຫຼາຍໆເດີ ເທື່ອໜ້າຈັດໃຫ້ໄປອີກເນາະ ຫ້າມພາດເດີ ໃຜຍັງບໍ່ມາ ໂອເຄ ຂອບໃຈ. ເປັນແນວໃດເຈ້ກຸກ? ອັນນີ້ແມ່ນເຈົ້າຂອງຮ້ານຂອງຝາກແມ່ກຸກ ຮ້ານແມ່ກຸກ ທີ່ມີຊື່ຢູ່ແຂວງສະຫວັນນະເຂດເນາະ ໄປ ຖ່າຍຮູບຕະຫຼອດທາງ ເປັນແນວໃດ? ມ່ວນ ມ່ວນ ມ່ວນຫຼາຍ ມ່ວນຫຼາຍເນາະ ຄົບທຸກລົດຊາດເນາະ ຄົບລົດ ຄົບລົດ ມ່ວນ ມ່ວນ ມາໃນທຣິບນີ້ຈະມີໄປລົດເມ ເດີນທາງດ້ວຍລົດເມ ລົດຕູ້ ລົດໄຟ ແລ້ວກະລ່ອງເຮືອເນາະ ຖືວ່າຄົບ ຍັງຂາດແຕ່ເຮືອບິນເນາະ ຍັງຂາດແຕ່ເຮືອບິນ ໂອເຄ ໂອເຄ ມ່ວນ ເທື່ອໜ້າຈັດແລ້ວໄປອີກເນາະ ໂອ້ ມາແນ່ນອນ ໄປແນ່ນອນ ໄປແນ່ນອນ ເປັນຈັ່ງໃດລູກນະ ມ່ວນບໍ່? ມ່ວນ ໄປອີກບໍ່ເທື່ອໜ້າ? ໄປ ໄປອີກ ມັນອອກກັນ ມາໃນທຣິບນີ້ມີແຕ່ເຈົ້າຂອງຫ້າງຮ້ານດັງໆ ຢູ່ສະຫວັນນະເຂດໃດ໋. ອັນນີ້ກໍແມ່ນເຈົ້າຂອງນ້ຳທິບເນາະ ນ້ຳທິບສະຫວັນ. ເປັນຈັ່ງໃດຄວາມຮູ້ສຶກອ້າຍເອື້ອຍ? ມ່ວນຫຼາຍ ມ່ວນຫຼາຍ. ບໍ່ເຄີຍໄປນຳບໍລິສັດນີ້ແຫຼະ ນີ້ຈັກເທື່ອຫາກໍໄປຄັ້ງທຳອິດເດີ. ຕິດໃຈແລ້ວແມ່ນບໍ່? ຕິດໃຈແລ້ວ. ຫົວໜ້າກໍໃຈດີ ເທື່ອໜ້າໄປອີກເນາະ. ນິໄສດີ ມາທ່ຽວໄດ້ເບິດ ເອົາໃຈ ຄົບທຸກລົດຊາດແມ່ນບໍ່? ທຳອິດນີ້ເຮົາຈັດ ເອົາໃຈລູກດ້ວຍ ເຮົາຈັດໂປຣແກຣມນີ້ ເຮົາຢ້ານນັ້ນ ເອື້ອຍອ້າຍນີ້ໄປບໍ່ໄຫວເດ້ ວ່າ ໂອ້ຍ ຊິໄຫວຢູ່ບໍ່? ວ່າສຸດທ້າຍນີ້ແມ່ນທຸກຄົນແມ່ນເກັ່ງຫຼາຍ ເກັ່ງຫຼາຍ. ປີນຜາຊົມນາງນີ້ຂຶ້ນຮອດໝົດທຸກຄົນນະ ຖືວ່າສຸດຍອດ. ອາຫານການກິນກໍແຊບ ອາຫານການກິນກໍໂອເຄເນາະ. ເປັນຈັ່ງໃດເອື້ອຍຕ້ອມ? ເທື່ອໜ້າພາອ້າຍເກົ່າມານຳເດີ ໄປເປັນຄູ່ຄືແບບນີ້ນີ້ ຈຶ່ງອັນນັ້ນ ໄປໝົດບໍ່ໄດ້ ບໍ່ມີໃຜເຝົ້າໝາ ບໍ່ມີໃຜຄື ບໍ່ມີໃຜເຝົ້າສົມບັດເນາະ. ເປັນຈັ່ງໃດອ້າຍເອື້ອຍ? ດີໃຈ ດີໃຈທີ່ໄດ້ມານຳໂກລເດັນແລນ. ສຸດຍອດ ເທກແຄດີຫຼາຍ ເທກແຄດີຫຼາຍ ບ່ອນກິນບ່ອນທ່ຽວສຸດຍອດ. ຄົບທຸກລົດຊາດເນາະ. ມີໂອກາດໄດ້ມາອີກເດີ. ໂອເຄ ທຳມະຊາດສອງຟາກທາງ ເຮົາກໍເບິ່ງ ເບື້ອງນີ້ກໍຍັງເປັນລາວເດ້ ນ້ຳຂອງນີ້ຊິໄຫຼຜ່ານລາວຢ່າ ເຮົາໄປລ່ອງໄປນີ້ ເບື້ອງນີ້ຈະເປັນໄຊຍະບູລີ ເບື້ອງນີ້ອຸດົມໄຊ ຢ່າ. ໂອເຄ ໂອເຄ. ເປັນຈັ່ງໃດອ້າຍເອື້ອຍ ມ່ວນບໍ່? ຄັກແມ່ນບໍ່? ບໍ່ຄິດວ່າຊິໄດ້ໄປສ່ຳນີ້. ສຸດຍອດແມ່ນບໍ່? ໃຫ້ທຸກຄົນປະທັບໃຈຫຼັງຈາກທົວເນາະ ເມືອແລ້ວຍັງຄິດຮອດໂກລເດັນແລນຢູ່ເດີ. ເທື່ອໜ້າຈັດແລ້ວໄປອີກເນາະ. ສຸດຍອດ. ສະບາຍດີແມ່ໝວຍ ອ້າຍເຈືອງ ເປັນແນວໃດ? ສຸດຍອດເນາະ. າມັນເຫິງເນາະ ເພາະວ່າລະຫວ່າງການເດີນທາງກໍຊົມທຳມະຊາດສອງຂ້າງທາງ ສິ່ງອຳນວຍຄວາມສະດວກກໍຄົບຄັນເນາະ ໃນນີ້ຖືວ່າບໍ່ໄດ້ຂາດຫຍັງໝົດ ຄວາມກັງວັນ. ເປັນຈັ່ງໃດເຈ້ຮວາ ຄຸ້ມຄ່າກັບປະເວລາໄປບໍ່? ຄຸ້ມຄ່າເນາະ. ເຈ້ຮວານີ້ໄປໃສເທື່ອໜຶ່ງກໍບໍ່ໄດ້ໜ້ອຍ ດຽວແກ້ທາງໂຄ້ງ ແກ້ທາງໂຄ້ງ ເທື່ອໜ້າຕ້ອງກິນຢາແກ້ວິນກ່ອນ ລົດນີ້ເຂົາເຈົ້າກິນຢາແກ້ວິນກ່ອນໝົດ. ເບິ່ງແກ້ທາງໂຄ້ງ ແກ້ໂຄ້ງ ອັນນັ້ນຂຶ້ນລົດແລ້ວເຂົາກິນຢາແກ້ວິນແລ້ວມັນຫາຍຫ່ວງ. ສະໄໝແຕ່ກີ້ໄປຮອດວັງວຽງຍັງຮາກແຕກນະ. ບໍ່ ອ້າວ ກໍບໍ່ກິນຢາກ່ອນ. ກິນຢາ ກ່ອນ ກິນຢາກ່ອນ ເຂົາແຈກຢາແຕ່ກ່ອນນະເນາະ ມາແຈກຢາໃຫ້ກ່ອນ ກິນຢາກ່ອນຈຶ່ງມ່ວນກວ່ານີ້ເນາະ. ເອົາ ເທື່ອໜ້າປະສົບການ ຈະວ່າລົງແຕ່ລົດ ລົງລົດໄຟຫັ້ນ ແປວ່າກິນເຂົ້າບໍ່ໄດ້ເລີຍນະ. ເອົາ ເທື່ອໜ້າປະສົບການ ປະສົບການ ເທື່ອໜ້າຂຶ້ນເຂົາແລ້ວຕ້ອງກິນຢາໂລດ. ເປັນຈັ່ງໃດເອື້ອຍ? ດີ ດີຫຼາຍ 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 ສຸດຍອດເນາະ ສຸດຍອດເລີຍ ໄດ້ສຳຜັດມາເທື່ອດຽວຄົບແມ່ນບໍ່? ແມ່ນ ຄົບທຸກລົດຊາດ. ເພິ່ນກໍມາເທື່ອດຽວສຳຜັດໄດ້ຄົບໄປເລີຍນະ. ແກຢາກມາອີກ ມີຫຍັງເອີ້ນຫາກັນເນາະ. ໂອເຄ ຂອບໃຈ. ສຳພາດເຈ້ໃຫຍ່ ເປັນແນວໃດເຈ້ໃຫຍ່? ຫາໂອກາດທ່ຽວໜ້າຊິພາພະເອກມານຳ. ແມ່ ເຫັນບໍ່ ເສຍດາຍອ້າຍເພິ່ນບໍ່ມານຳເນາະ. ນັ້ນແຫຼະ ໃຫ້ອ້າຍເມືອ ສົ່ງໃຫ້ອ້າຍເບິ່ງເດີ ໃຫ້ອ້າຍ ມາເປັນຄູ່ນີ້ແມ່ນຄັກເລີຍ. ໜາວກໍຊິໄດ້ກອດ. ແມ່ນ ສຸດຍອດ. ສອງອ້າຍເພິ່ນມີໝ່ອງນອນຄັກຂະໜາດ. ເພິ່ນເມົາຄ້າງ ເມົາຄ້າງ ສາວອ້າຍເລີຍເມົາຄ້າງ. ຕຳບັກຫຸ່ງເອງ ແມ່ຄົວ ແມ່ຄົວມາແຕ່ສະຫວັນນະເຂດ. ຕຳເອງລົດຊາດ ອັນແມ່ໝວຍມັນບໍ່ກິນເຜັດເນາະ ຕຳໃຫ້ເພິ່ນ. ເອົາອີກເດີ ໄຂ່ ໄຂ່ ໃຜຢາກເອົາໄຂ່ ເອົາໄຂ່ບໍ່ລູກ? ຕຳເອງ ຕຳເອງ ແບ່ງ ລົດຊາດ ບໍ່ໄດ້ດອກ ຕຳໄດ້ເລີຍ ກຳລັງຕຳ. ແຊບບໍ່? ແຊບ ແຊບ ແຊບບໍ່? ອາຫານບົນເຮືອ ແຊບຫຼາຍ ແຊບຫຼາຍ ຜັກແຊບບໍ່? ຜັກແຊບສຸດບໍ່? ເອົາໄປເລີຍ ອ້າຍອາທິດວ່າຜັກແຊບສຸດ ລ້ຽງງ່າຍເນາະ ອ້າຍອາທິດ. ບອກແລ້ວ ບອກແລ້ວ.